ສະບາຍດີເນາະ ຕອນນີ້ກໍອອກມາຫວ່ານກ້າພີ່ນ້ອງ. ເຮົາໄຖຄາດໄດ້ສາມຕາແລ້ວເນາະ ກະຕາທີສີ່ກະຕາລຸ່ມເນາະ. ດຽວຈະເຮັດຕາທີສີ່ທີຫຼັງເນາະ ເພາະວ່າໂຕນີ້ຄາດແລ້ວກະໝອກແລ້ວ ແລ້ວກະຈະຫວ່ານ ຈະຫວ່ານແລ້ວສາມຕາ ແລ້ວຈັ່ງຊິໄປໄຖຕາທີສີ່ເນາະ. ຈະເຮັດເອົາສີ່ຕາ ເພາະວ່າຝົນຕົກມື້ຄືນນີ້. ຕ້ອງຂໍໂທດຂໍອະໄພ ບໍ່ໄດ້ຖ່າຍຕອນທີ່ເຮົາຄາດເຮົາໄຖເນາະ ເພາະວ່າມັນບໍ່ມີມືກ້ອງພີ່ນ້ອງ. ນີ້ເຮົາໝອກແລ້ວເຮົາກໍປະໄວ້ໃຫ້ຂີ້ຕົມນອນ ແລ້ວເຮົາຈັ່ງຊິມາຫວ່ານເນາະ ເພາະວ່າມັນກໍຈະຫຼົກງ່າຍ ເວລາມັນເປັນກ້າແລ້ວມັນກໍຈະຫຼົກງ່າຍເນາະ. ດຽວໄປເບິ່ງຕອນເຮົາຫວ່ານເນາະ ໄປກັນເລີຍ. ອນນີ້ກໍເປັນການແລ້ວອັນເສັດສິ້ນແລ້ວເນາະ. ໂຕນີ້ໂຕທີ່ຄາດແລ້ວເນາະ ໂຕທີ່ເຮັດເມື່ອກີ້ນີ້ເນາະ ກໍແລ້ວແລ້ວເນາະ. ຄາດແລ້ວເຮົາກໍມາມອບ ເພາະວ່າເຮົາກໍບໍ່ໄດ້ຖ່າຍຕອນມອບ ມອກຕະກ້າ. ບໍ່ຮູ້ວ່າບ່ອນອື່ນເວົ້າວ່າອີ່ຫຍັງເນາະ ແຕ່ວ່າບ້ານເຮົາເອີ້ນວ່າມອກຕະກ້າ ແບບເອົາໄມ້ມາກວາດເນາະ ໃຫ້ມັນພຽງ ເພາະວ່າປັບໜ້າດິນໃຫ້ນ້ຳມັນສະເໝີກັບກ້າເນາະ. ແຕ່ອັນນີ້ກໍຍັງບໍ່ຢາກສະເໝີປານໃດເນາະ ເພາະວ່າເຮົາກໍກວາດ ຫຼາຍປີກວາດມັນກໍຈະພຽງ. ໂຕນີ້ກໍໂຕທີ່ເຮົາຫວ່ານແລ້ວ ໂຕນີ້ກໍເນາະ ໂຕນີ້ແມ່ນຫວ່ານແລ້ວແລ້ວເນາະ. ກໍຈະມີສາມໄຮ່ ລວມທັງໝົດພໍດີສີ່ຕາເຮັດມື້ນີ້ເນາະ. ກະຈະມີແດດມາແລ້ວເນາະ ບໍ່ຮູ້ວ່າຕອນແລງຝົນຊິຕົກ ຖ້າຕົກນີ້ເຂົ້າຈະໄດ້ໂຮມໝົດເດ້ນີ້ເນາະ. ຄລິບເຮັດຕະກ້າກໍຈົບພຽງເທົ່ານີ້ເນາະ ເພາະວ່າເຮົາເຮັດໄປແລ້ວໄດ້ສີ່ຕາເນາະ. ຈັ່ງໃດກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ຊ່ອງຂອງພວກເຮົາ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະ. ອີກຕາທີ່ເຫຼືອກໍຈະເປັນຝົນຕົກອີກຫ້າໜ້າເນາະ ເພາະວ່າຖ້າວ່າເຮົາເຮັດໝົດເລີຍ ເຮົາກໍຈະປັກບໍ່ທັນ ຫຼືວ່າດຳບໍ່ທັນເນາະ. ເຄີຍຢູ່ບ້ານນາໃຫຍ່ມາ